ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບກະຊວງການເງິນ ຈັດພິທີການຈັດຕັ້ງປະຕິບັດການສະສາງລົດຂອງລັດ ໃຫ້ພະນັກງານບຳນານກະຊວງກະສິກຳ ແລະ ປ່າໄມ້ ທີ່ນຳໃຊ້ລົດຂອງລັດຄັ້ງທີ 4 ຂຶ້ນ. ໃນວັນທີ 4 ເມສາ 2025 ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບກະຊວງການເງິນ ໄດ້ຈັດພິທີການຈັດຕັ້ງປະຕິບັດການສະສາງລົດຂອງລັດໃຫ້ພະນັກງານບຳນານກະຊວງກະສິກຳ ແລະ ປ່າໄມ້ ຈຳນວນຫົກທ່ານ ທີ່ນຳໃຊ້ລົດຂອງລັດຄັ້ງທີ 4 ຂຶ້ນທີ່ສະໂມສອນຂອງກະຊວງ ໂດຍການເຂົ້າຮ່ວມຂອງທ່ານນາງ ສຸດາຄຳ ພິມມະສອນ ຮອງຫົວໜ້າຫ້ອງການກະຊວງກະສິກຳ ແລະ ປ່າໄມ້, ທ່ານ ນ້ຳແສງ ຊາທຸສິນ ຫົວໜ້າພະແນກຄຸ້ມຄອງສັງຫາລິມະຊັບ ກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ມີບັນດາຜູ້ຕາງໜ້າຈາກກົມພາສີ ກະຊວງການເງິນ ແລະ ກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ພະນັກງານບຳນານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ນ້ຳແສງ ຊາທຸສິນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການສະສາງລົດສະບັບເລກທີ 169/ນຍ ລົງວັນທີ 28 ທັນວາ 2022 ແລະ ຕາມໜັງສືສະເໜີຂອງກະຊວງກະສິກຳ ແລະ ປ່າໄມ້ ສະບັບເລກທີ 4291/ຫກ ລົງວັນທີ 22 ຕຸລາ 2024. ຈຸດປະສົງຂອງພິທີໃນຄັ້ງນີ້ ແມ່ນເພື່ອສະສາງລົດຂອງລັດໃຫ້ແກ່ພະນັກງານບຳນານທີ່ໄດ້ເອົາໄປນຳໃຊ້ໃນໄລຍະຜ່ານມາ, ໂດຍການຂາຍນະໂຍບາຍ ແລະ ໂອນກຳມະສິດໃຫ້ຢ່າງຂາດຕົວ. ພ້ອມນີ້ໃນພິທີໄດ້ມີການຕີລາຄາມູນຄ່າຂອງລົດແຕ່ລະຄັນ ເພື່ອປະກອບເອກະສານສັນຍາຊື້ຂາຍ, ພ້ອມທັງໄດ້ມີການປົດປ້າຍທະບຽນ, ປ້າຍລັດບໍລິການອອກ, ປະກອບເອກະສານສະສາງໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບຫຼັກການ. ສຳລັບງົບປະມານການຂາຍລົດຂອງລັດທັງໝົດແມ່ນມອບເງິນເຂົ້າງົບປະມານແຫ່ງລັດ ແລະ ການຊຳລະແມ່ນໃຫ້ຊຳລະເປັນງວດດຽວ. ທັງນີ້ກໍເພື່ອເປັນການປັບປຸງວຽກງານການຄຸ້ມຄອງພາຫະນະຂອງລັດ, ໂດຍນຳໃຊ້ລະບົບໂປຣແກຣມ QR Code ເພື່ອສະດວກໃນການຕິດຕາມ ແລະ ສະດວກໃນການແຍກປະເພດລົດທີ່ນຳໃຊ້ທາງລັດຖະການ ແລະ ລົດເອກະຊົນທີ່ຈະນຳໃຊ້ໃນຕໍ່ໜ້າ. ສຳລັບລົດທີ່ນຳມາສະສາງຄັ້ງນີ້, ກະຊວງກະສິກຳ ແລະ ປ່າໄມ້ປະກອບມີຫົກຄັນ ແລະ ຍັງມີລົດທີ່ມາຈາກກະຊວງແຮງງານ ແລະ ສະຫວັດດີການສັງຄົມອີກຈຳນວນໜຶ່ງຕື່ມອີກ.